ສາທາລະນະນ້ຳມັນ ພີ່ນ້ອງເນາະ ເຂົ້າໄປເຂົ້າມາ ທາງນັ້ນພີ່ນ້ອງບໍ່ຫຼາຍແລ້ວ ເອົາແຕ່ເຮືອນລັດກັບຕາເມືອງ ພີ່ນ້ອງເນາະ ກັບຕາເມືອງ ມັນຊິເປັນຈັ່ງໃດ ໄປດອນນ້ອຍເດີພີ່ນ້ອງ ໄປທາງໃດກໍບໍ່ວ່າກັນເດີພີ່ນ້ອງເດີ ໄດ້ແລ້ວ ຈັບເວລາເລີຍເດີ. ນີ້ກໍແຫ່ບັ້ງໄຟເນາະ ທີ່ວັດນີ້ກໍ ໄດ້ຕິດຕາມເດີເນາະ ທາງຊ່ອງຢູທູບເນາະ. ນຳຢູ່ຜູ້ດຽວວ່າແກ. ລົງຢູທູບ ຮະ? ບັນຍາກາດບັ້ງໄຟຢູ່ທີ່ບ້ານໜອງບົວຫຼວງເນາະ ຕອນນີ້ກຳລັງແຫ່ບັ້ງໄຟມາ ຫຼັງຈາກແຫ່ພະແລ້ວ ເຮົາກໍຊິໄດ້ໄປຈູດເນາະ ຢູ່ນອກໂຮງຮຽນ. ສະບາຍດີເດີເນາະ ໝົດທຸກຄົນເນາະ ທີ່ເຂົ້າມາຮັບຊົມ. ມ່ວນກັນເດີ ທ້າຍເດືອນ 4 ທ້າຍເດືອນ 4 ບ້ານເຮົາເນາະ ບ້ານໜອງບົວຫຼວງ. ໄປເຮົາໃສນີ້ ໄປເຮົາໃສວະ? ຮອດບ້ານໂພນຕານ ໂພນຕານພຸ້ນ ຮອດບ້ານເໜືອສຸດ. ໄປໄວໄດ໋ ມື້ຕໍ່ອີກແລ້ວບໍ່ທັນ. ເອົາ ຄ່ອຍເດີພີ່ນ້ອງເດີ ຄ່ອຍເດີ ຄ່ອຍ ຄ່ອຍພີ່ນ້ອງເດີ ຕ້ອງຢາກໄປເນາະພີ່ນ້ອງເດີ. ໄປໄວເດີ ເຮັດອີ່ຫຍັງບໍ່ທັນແລ້ວ. ເອົາ ມື້ນີ້ເຂົ້າກັບບັນຍາກາດເດີພີ່ນ້ອງ ເອົາເບິ່ງນິດໜ້ອຍເດີພີ່ນ້ອງເດີ. ທີມງານຮັກສາຄວາມສະຫງົບຂອງເຮົາ ປກສ ປກຊ ພີ່ນ້ອງເດີ ຮັກສາເພື່ອຄວາມຮຽບຮ້ອຍເນາະພີ່ນ້ອງເດີ. ຢ້ານລູກຫຼານຂອງເຮົາມີການເຈັບປວດເດີພີ່ນ້ອງເດີ. ເພິ່ນຕ້ອງກັບລົດເນາະພີ່ນ້ອງເນາະ. ຂອບໃຈຫຼາຍໆເດີພີ່ນ້ອງເດີ. ນຳທີມງານບ້ານເຮົາ ອີ່ພໍ່ອີ່ແມ່ຂອງເຮົາພີ່ນ້ອງເດີ. ແລ້ວກະນັກສຶກສາບັນດາຄົນພີ່ນ້ອງເດີ ລູກເລັກຫຼານນ້ອຍຂອງພວກເຮົາ ແລ້ວກະຂໍຂອບໃຈຫຼາຍໆເນາະພີ່ນ້ອງເນາະ ທີ່ມາຊ່ວຍໃຫ້ກຳລັງໃຈເດີພີ່ນ້ອງເດີ. ກັບງານບຸນຜ້າປ່າສາມັກຄີພີ່ນ້ອງ ແລ້ວກະຮ່ວມດ້ວຍບຸນບັ້ງໄຟພີ່ນ້ອງເດີ. ແຕ່ລະບ້ານພີ່ນ້ອງທີ່ມາຮ່ວມງານ ກໍໃຫ້ລ່ຳລວຍ ລ່ຳລວຍເດີພີ່ນ້ອງເນາະ. ໃຫ້ທັນໃນຕົວເລກໄດ້ ເລກເດັດໆເດີພີ່ນ້ອງເນາະ. ບໍ່ໃຫ້ເດືອດ ຄວາມເຈັບຢູ່ໃນຄວາມໄຂ້ຈະມີພີ່ນ້ອງເນາະ. ໂອ້ໂຫ ກໍໄດ້ຍ່າງກັນຫຼັງ ກໍຮອດຕໍ່ໄດ້ເລີຍ. ເຮົາໄປລ້ຽວລົດກ່ອນ ຢູ່ນີ້ກ່ອນ. ລ້ຽວລົດ ລ້ຽວລົດ ໄປລົດກ່ອນ ຍ່າງຫຼັງ ໄປຂັບລົດ ທ່ານີ້ແຫຼະ. ກໍເລີຍວ່າໄປຕໍ່ເລີຍ. ຮອດແຕ່ນີ້ແຫຼະ ປີກາຍ ຈະພຸ້ນບໍ່ແມ່ນຕິ ເວົ້າເຂດພູຕານເນາະ. ມັນຢູ່ກໍ ມັນຢາກເຖິງເຂົາ ມັນຢາກເລີຍ ມັນຢາກພູຕານເດ້ ຊົນລົດ ຜູ້ຄົນຊົນເຮືອນຫຼັງ ພຸ້ນ ຫຼັກເຮືອນຫຼັງນັ້ນ ພູຕານ ເພາະວ່າແຕ່ກີ້ມັນເປັນປ່າເດ້. ມັນວ່າບ້ານເຮົາມັນເນາະ ກວ້າງເຕີບເດ້. ມ່ວນນຳກັນເດີ ມ່ວນນຳກັນເດີ. ບັ້ງໄຟ ບຸນບັ້ງໄຟເນາະ. ໂອ້ຍ ພີ່ນ້ອງເອີຍ ສວຍສົດງົດງາມຄືບັ້ງໄຟຕາມຄຳໄລ ປະກອບສ່ວນພີ່ນ້ອງເນາະ ເປັນບັ້ງໄຟ ໃສ່ຂັນນ້ຳໝົກນ້ຳມັນພີ່ນ້ອງເນາະ ເຂົ້າໄປເຂົ້າມາ ທາງນັ້ນນະພີ່ນ້ອງບໍ່ຫຼາຍແລ້ວ ເອົາແຕ່ເຫັນແລ້ວຈັບຕາມອງພີ່ນ້ອງເນາະ ຈັບຕາມອງ ມັນຊິເປັນຈັ່ງໃດ ໄປດອນນ້ອຍເດີພີ່ນ້ອງເດີ ໄປທາງນີ້ກໍບໍ່ວ່າກັນເດີພີ່ນ້ອງເດີ ມັນຊິໄປດອນນ້ອຍ ໄດ້ແລ້ວ ຈັບເວລາເລີຍເດີ ຈັບເວລາແລ້ວ. ໜຶ່ງ ສອງ ສາມ ເອົາເລີຍ ເອົາເລີຍ ຈັບເອົາ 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 ເອົາເລີຍ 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 ເອົາເລີຍ. ເດີພີ່ນ້ອງເດີ ເພາະວ່າເທື່ອໃກ້ໆນະພີ່ນ້ອງເນາະ ກໍລະມັດລະວັງນຳອອກເດີພີ່ນ້ອງເດີ ເພາະວ່າຢ້ານມັນມີອັນຕະລາຍພີ່ນ້ອງເນາະ. ເບິ່ງເດີພີ່ນ້ອງເນາະ ຢ້ານມີການເຈັບປວດເດີພີ່ນ້ອງເດີ. ເຈົ້າ ເພາະວ່າ ພີ່ນ້ອງ ບ້ານ ອັນນ່າ ບັ້ງໄຟທີໜຶ່ງຄືຊິແມ່ນບ້ານເຈົ້າພາບເດີພີ່ນ້ອງເນາະ. ເອົາ ອັນນີ້ກໍພ້ອມແລ້ວ ລາຍງານມາເລີຍພີ່ນ້ອງເດີ. ເອົາ ປັກມືມາເດີ ເຈົ້າ ເອົາ ເອົາເລີຍພີ່ນ້ອງ ເອົາ ຈັບຕາມອງເດີພີ່ນ້ອງເດີ. ໜຶ່ງ ສອງ ສາມ ໂອ້ ໂອ້ ພີ່ນ້ອງ ເປັນໄງພີ່ນ້ອງ ເຂົ້າບ້ານບໍ່ພີ່ນ້ອງເນາະ? ເຈົ້າ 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 ໂອ້ ຈັບຕາມອງເດີພີ່ນ້ອງເນາະ. ບັ້ງໄຟທີໜຶ່ງເປັນວ່າບັ້ງໄຟ